VVK ວີລັອກເກີ ເກີ ເກີ ເກີ. ສະບາຍດີ ສະບາຍດີເນາະ. ຕອນນີ້ເຮົາຢູ່ໃສ? ສະໜາມບິນ ຢູ່ສະໜາມບິນວັດໄຕເນາະ. ເຮົາຊິມາຮັບເອື້ອຍ ແອນນີ້ ແອນນີ້ເນາະ ກັບອ້າຍແຫຼເນາະ. ລາວມາຮອດແລ້ວ ລາວມາແຕ່ເມກາເນາະ. ກຽມແລ້ວບັດນີ້ ຊ່ວງນີ້ກໍຊິມີພວກ EP ແບບທ່ຽວແລ້ວບັດນີ້ ໄປນຳເອື້ອຍແອນນີ້ເນາະ. ໂອເຄເນາະ ດຽວລາວໜ້າຈະໃກ້ຊິຮອດແລ້ວເນາະ ດຽວເຮົາໄປເບິ່ງກັນເນາະ. ມາຮັບຕອນ 12 ໂມງ. ແມ່ນ ລາວມາຮອດນີ້ 12 ໂມງກາງຄືນເນາະ ເພາະວ່າໜ້າຈະຂຶ້ນນຳຖ້ຽວບິນ. ຕອນນີ້ເອື້ອຍຕຸ້ຍເນາະ ເອື້ອຍຕຸ້ຍກໍມາ ມື້ນີ້ມີເອື້ອຍຕຸ້ຍນຳ. ດຽວໄປເບິ່ງກັນວ່າເອື້ອຍຕຸ້ຍລາວມາແລ້ວຫຼືບໍ່ເນາະ. ຕອນນີ້ເຮົາຊິຍ່າງເຂົ້າໃນສະໜາມບິນກ່ອນ. ໂອ້ ຄົນມາຫຼາຍເຕີບໄດ໋ນີ້ມື້ນີ້ ເພາະວ່າມີແຂກທ່ອງທ່ຽວມາຫຼາຍເນາະ. ອາກາດຕອນນີ້ກໍ 18 ອົງສາ ຖືວ່າໜາວເນາະ. ແຕ່ສຳລັບ FC ທີ່ມາແຕ່ເມກາ ຄືສຳລັບເອື້ອຍແອນນີ້ຫຍັງທີ່ຢູ່ເມກາ ກໍຈະຊິຮູ້ສຶກເຢັນສະບາຍເນາະ. ຕອນນີ້ກຳລັງຍ່າງເຂົ້າໄປໃນເນາະ. ໄປເບິ່ງ. ຮູ້ສຶກຈັ່ງໃດ? ຮະ? ເອົ້າ ຊິເຈີເອື້ອຍນີ້ເດ້. ດີໃຈ ດີໃຈ. ໂອ້ ເຮົາບໍ່ໄດ້ເຈີກັນຫຼາຍເດືອນເລີຍເນາະ. ລາວມາລ່າສຸດຕອນໃດວະ? ຫວ່າງເດືອນເບິ່ງຢານີ້ເນາະ. ບໍ່ຈື່ ແຕ່ວ່າຫຼາຍເດືອນແລ້ວເນາະ. ໂອ້ ແຕ່ງໂຕແບບ ໂອ້ ໄວລຸ້ນໜາວເນາະ. ອັນນີ້ເນາະ ທາງອອກ ຂ້ອຍກໍເຄີຍຍ່າງອອກບ່ອນນີ້ໄດ້ເທື່ອໜຶ່ງ ຕອນຂ້ອຍມາແຕ່ເມກາເດ້. ເຈົ້າກໍມາຮັບຂ້ອຍເດ້ເນາະ ຢູ່ປະຕູນີ້ເນາະ. ຕອນຂ້ອຍມາແຕ່ເມກາ ເຈົ້າກໍມາຮັບຂ້ອຍຢູ່ນີ້. ໄອໂຊມາແຕ່ເທື່ອກໍອອກມາທາງນີ້ ຂຶ້ນຍົນມັນຢູ່ເບື້ອງພຸ້ນ ຢູ່ນີ້ແມ່ນຕອນລົງເນາະ. ຕອນນີ້ກໍຖ້າເອື້ອຍນີ້ຍ່າງອອກແລ້ວ ມານີ້. ໂອ້ ລາວຢູ່ໃສ? ສ່ອງເບິ່ງ ຢູ່ລຸ່ມມັນເຫັນ ເຂົາຄືປິດໄວ້ ເຂົາຄືບໍ່ໃຫ້ເບິ່ງວະເນາະ. ລາວລົງຍົນແລ້ວເນາະ ລາວແຊັດຫາກີ້ນີ້ ລາວ ໂອ້ ຍົນລົງແລ້ວເດີ ລາວວ່າ. ບໍ່ຮູ້ວ່າເອື້ອຍໂຊລາຕຸ້ຍມາແລ້ວບໍ່ ຫຼືກຳລັງຂັບລົດມາ. ແຊັດຖາມວ່າຕຸ້ຍແມ່ຢູ່ໃສ? ເອື້ອຍຕຸ້ຍກຳລັງຂີ່ລົດມາ. ລາວໜ້າຈະຖ້າເອົາກະເປົາຢູ່ເນາະທຸກຄົນນະ ວ່າອັນນັ້ນຄົນໜ້າຈະມາຫຼາຍເນາະ ກໍເລີຍຕ້ອງໄດ້ຖ້າເອົາກະເປົາ. ວ້າວ ໂຊລາຕຸ້ຍມາແລ້ວເນາະ ຫຼັງຈາກບໍ່ໄດ້ເຈີກັນພຸ້ນແຫຼະ. ໂອ້ ຕັ້ງແຕ່ຢູ່ເມກາ ຕັ້ງແຕ່ຢູ່ເມກາພຸ້ນ. ໂອ້ ເນາະ ແລະບໍ່ເຫັນລາວລົງຄລິບຈັກເທື່ອເນາະ ຄລິບຢູ່ເມກາກໍຍັງບໍ່ທັນໄດ້ເຫັນເນາະ. ເຫັນໜ້າລາວບັດນີ້ ເຮົາຊິທວງແຕ່ຄລິບເນາະ. ຖ່າຍໄວ້ມາເປີດເບິ່ງເຕົາ. ໂອ້ ໂອ້ FC ເທ່ຈຳປາສັກໄດ໋ນີ້. ແມ່ນໄດ໋ ເພິ່ນນະ. ໂອ້ GX2 ຂຽດແລ້ວ GX2 ມີເສື້ອ GX2 ຂຽດແລ້ວ. ປາດ ພຸ້ນນະ ຫຼັງຈາກມາແຕ່ເມການີ້ງາມຂຶ້ນເນາະ. ເນາະ ແມ່ນເລີຍ ເອີ ໜ້າເດັກຂຶ້ນ. ແມ່ນມີຕຸ້ຍຂຶ້ນ. ເອີ ຍັງຄືເກົ່າ ເຫັນຄືເກົ່າ ຄືເກົ່າ. ໃນທີ່ສຸດເນາະ ເອື້ອຍຕຸ້ຍລາວກໍຊື້ໂທລະສັບໃໝ່ເນາະ. ອັນນີ້ໜ່ວຍເກົ່າ ເອົາໜ່ວຍເກົ່າບໍ່? ເອີ ເອົາ ໂອ້ ໃນທີ່ສຸດ ໂອ້ ສອງໜ່ວຍເລີຍລຸ້ນນີ້. ນ້ອງເພິ່ນກໍໄດ້ໃໝ່ຄືກັນເນາະ ລ່າສຸດເນາະ. ຕໍ່ໄປກໍຊິບໍ່ລຳບາກແຫວເນາະ ຖ່າຍຮູບ. ແລ້ວມັນແຕກນະ. ເອີ ນີ້ກ້ອງປອມເດ້ນີ້. ແມ່ນ ຖ່າຍລະມົວຄືເກົ່າ. ເອີ ທຸກຄົນນະຈະບໍ່ເຂົ້າໃຈເນາະ ຕອນນັ້ນນະ ເຮົາໄປກັບນັດດາວກັບເອື້ອຍຕຸ້ຍນີ້ ໂທລະສັບເຮົາຊິກ້ອງງາມກວ່າໝູ່ເນາະ. ແຫວຖ່າຍ ຂອງເອື້ອຍຕຸ້ຍກັບນັດດາວນີ້ຊິກ້ອງແຕກເນາະ. ບໍ່ໄດ້ກະແຫວ ແຫວ ຖ່າຍເອື້ອຍເບິ່ງ ແຫວ ແຫວ. ໂອ້ ໂອ້ ສະບາຍດີ ສະບາຍດີແຫຼະ. Hi Welcome to Laos. ເມື່ອຍບໍ່? ເມື່ອຍບໍ່? ເຈັບກວດ ເມື່ອຍ ເຈັບກວດ ເຈັບກວດ. ໄປ ອ້າວ ຫຼັງຈາກລົງຈາກສະໜາມບິນ ພາລາວມາກິນປີ້ງໝູເນາະ ຕະຫຼາດເຊົ້າ. ໄປ ເຮົາສັ່ງມາເຮັດກໍໄດ້ ໄມ່ຫຼາຍ. ຫອມບໍ່? ຫອມເປັນພິເສດບໍ່? ຫອມ. ປີ້ງຈີນ ລອງບໍ່? ຮະ? ເຮົາບໍ່ເຄີຍກິນຍຳຈີນ. ກໍລອງ ເຮົາສັ່ງໄປກິນຢູ່ພຸ້ນກໍໄດ້ເອື້ອຍ ນັ່ງຢູ່ຝັ່ງພຸ້ນກໍໄດ້ ມັນຈັ່ງໂລ່ງ. ລອງຍຳຈີນ. Whatever, I don't know, whatever you guys like. ສະບາຍດີເນາະ ອັນນີ້ຫຼັງຈາກມື້ຕໍ່ມາເນາະ ມື້ນີ້ເຮົາຢູ່ສີຫອມແລ້ວ ນີ້ມີເອື້ອຍແອນນີ ນິວ ແລ້ວກະອ້າຍແຫຼລາວສະເຕີ ບໍ່ແມ່ນ ອ້າຍແຫຼຊື່ໆເນາະ ບໍ່ມີອ້າຍແຫຼລາວສະເຕີເນາະ. ຕອນນີ້ເຮົາມາສີຫອມ ພາແອນນີມານີ້ ພາລາວມາທ່ຽວເນາະ ເພາະວ່າຊຸດກ່ອນລາວມາ ເຂົາເຈົ້າຍັງແປງບໍ່ທັນແລ້ວ ຊຸດນີ້ມາລາວວ່າບໍ່ຈື່ເລີຍເນາະ. ງາມເລີຍ. ຊ່ວງນີ້ມາຖືກຊ່ວງ ເຈົ້າເຮັດໃໝ່ ຄຣິສມາດ ເມຣີຄຣິສມາດ ມາ ຄືຢູ່ຕ່າງປະເທດເນາະ ມານີ້ເຫັນແຕ່ຄົນຕ່າງປະເທດ. ລົດກໍຫຼາຍເນາະ. ເຂົາເຈົ້າແປງໃໝ່ແລ້ວເນາະ ງາມກວ່າເກົ່າ. ດຽວນີ້ເຂົາບໍ່ໃຫ້ລົດເຂົ້າມາທາງ ແມ່ນ ບໍ່ໃຫ້ລົດເຂົ້າມາ ແລະແຕ່ກ່ອນເຂົາເຈົ້າຂາຍໃນນີ້ ດຽວນີ້ເຂົາເຈົ້າຍ້າຍອອກມານອກນຳ. ໂອ້ ມີໄປນັ່ງກິນຮ້ານນັ້ນນະ ມີຫຼາຍ. ດຽວເຮົາໄປນັ່ງຮ້ານນັ້ນ ແລ້ວເຮົາໄປຊື້ຂອງກິນມາ ແລ້ວກໍນັ່ງ. ອັນນີ້ລູກຊີ້ນເນາະ. ສ່ວນນີ້ກໍຈະຍ້າຍອອກມານອກຫຼາຍເນາະ. ນ້ຳປັ່ນ ເອົາໄດ້ແຫຼະ ຕາມສະບາຍເລີຍນະ. ອ້າຍແຫຼວ່າເບຍລາວເທົ່ານັ້ນນະ ສຸດໃຈລາວວ່າ ກິນແຕ່ເບຍລາວລາວວ່າ. ຄືນນີ້ປົນກັນຫຼາຍໂພດ ມື້ຄືນນີ້ກິນປົນຫຼາຍເບຍ ຫຼາຍ ແບບ ຫຼາຍເບຍໂພດນະ ລ້ານ ຊ້າງ ນ້ຳຂອງ ຫຍັງອີກ ມັນກໍເລີຍຕີ ເບຍລາວ ມັນກໍເລີຍຕີກັນຢູ່ໄດ້ເນາະ. ເບິ່ງເນາະ ເຮົາມາເບິ່ງວ່າດຽວນີ້ມັນມີຫຍັງແດ່ ມີຊູຊິ ກໍມີແຊລມອນເນາະ. ນີ້ນິວກິນຢູ່ ເອື້ອຍຢາກລອງວະ ອ້າຍແຫຼະ ບໍ່ນະ ອັນນັ້ນເຫຍື່ອເບັດ ເຫຍື່ອເບັດ. ເຮົານີ້ເຫັນເປັນຂອງກິນເນາະ ແຕ່ອ້າຍແຫຼລາວເຫັນເປັນເຫຍື່ອເບັດຕຶກປາເນາະ. ເພາະວ່າຢູ່ອັນນັ້ນກໍມີບໍ່? ມີ grass shrimp ເຂົາບໍ່ກິນບໍ່? ລາວເຂົາກິນຢູ່ ເຫັນບໍ່? ເຮົາໄປໃສ່ນີ້ເດ້ ເຫຍື່ອ ນີ້ກໍເຫຍື່ອບໍ່? ເອີ ປາກາ. ໂອ້ຍ You want some sausage? ເອື້ອຍເອົາຫຍັງ? ເອົານີ້ ເອົາໄສ້ອົ່ວໄປກິນ. ເຂົາເອີ້ນວ່າຫຍັງ? ໄສ້ກອກ. ເຂົາເອີ້ນວ່າຫຍັງເກາະ? ໄສ້ກອກ. ພາສາອັງກິດ? Sausage. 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 ເອີ ພາສາຫວຽດເຂົາເອີ້ນຊຸກຊິດ. ບໍ່? ຮະ? ເອົາ ເອົາ. ອັນນີ້ແມ່ນຊຸກຊິດ. ເອີ ພາສາຫວຽດເອີ້ນຊຸກຊິດ ພາສາອັງກິດເອີ້ນ sausage ເນາະ. ເອີ ທາງນີ້ນິວຕີຊື້ກຸ້ງເຕັ້ນເນາະ ຫຼືພາສາອັງກິດເອີ້ນວ່າ shrimp dance. ເອົາ ກຸ້ງເຕັ້ນເດ້ shrimp dance. ກຸ້ງບໍ່ໄດ້ເວົ້ານະ ກຸ້ງພາສາອັງກິດແມ່ນຫຍັງ? Shrimp. ເອີ shrimp dance. Shrimp dance. Shrimp coyote. Shrimp coyote. ເຂົ້າໜຽວ ມີ 80 ເຈົ້າ. Sticky rice. Sticky rice. Sticky rice. ອ້າຍແຫຼຍັງຫາບໍ່ເຈີເນາະ ເມນູເດັດຍັງຫາບໍ່ເຈີ. ດຽວໃຫ້ອ້າຍແຫຼລອງ ໃຫ້ອ້າຍແຫຼລອງເຫຍື່ອເບັດລາວເນາະ. ເອົາ ມາລາໄຟລຸກ. ໂອ້ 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 ໂອ້. ເຈີແລ້ວເນາະ ພັນເຂົ້າຊອຍແມ່ນບໍ່? ແມ່ນ ລອງອັນໜຶ່ງ. ແມ່ນໆ. ເອົາ ເອື້ອຍແອນນີຄືຮູ້ວ່າມີ? ເພາະວ່າຕອນນັ້ນອ້າຍເຈນີມາກິນ ແລ້ວເຂົາເຈົ້າວ່າແຊບ ເອື້ອຍກໍບໍ່ໄດ້ກິນ. ເອີ ແຕ່ເອື້ອຍຊິຢາກລອງ ກໍເລີຍນຳມາຊຸດນີ້. ນຳມາ. ເອີ ອັນນີ້ເຂົ້າຊອຍເນາະ. Remember where Gop went to eat? ເຂົ້າຊອຍພັນ. Rice plate and stuff? ອັນນີ້ເຂົ້າຊອຍເນາະ. ເຂົ້າຊອຍ ພັນເຂົ້າຊອຍ. ພັນເຂົ້າຊອຍ. ອ້າຍແຫຼເຄີຍກິນບໍ່? ໂອ້ first time ເນາະ. ດຽວຈັກໜ້ອຍເນາະ ຕອນກິນເຮົາຊິຖ່າຍຣີວິວ ໃຫ້ອ້າຍແຫຼຣີວິວເນາະ. ອັນນີ້ແມ່ນປີ້ງໝາກຫຍັງເກາະ ໝາກເຂືອມ່ວງ. ໄຟລຸກເບິ່ງຄືຊິໄໝ້ເນາະ ແຕ່ວ່າບໍ່ໄໝ້. ອັນນີ້ແມ່ນໄຂ່ປາໝຶກເນາະ. ປາດ ຫອມຂະໜາດທຸກຄົນ. ອ້າວ ມາບາດນີ້ ຊິໃຫ້ເອື້ອຍແອນນີ້ຣີວິວເຂົ້າຊອຍເນາະ. ຊຸດກ່ອນລາວບໍ່ໄດ້ ກິນແນວໃດກ່ອນ? ມາຊຸດກ່ອນບໍ່ໄດ້ກິນເນາະ. ໃສ່ກ່ອນ. ບໍ່ ບໍ່ເອົາອັນນັ້ນ ເຮັດອັນນີ້ບໍ່? ແມ່ນ ເອົານີ້ ເອົາພື້ນກວ້າງໆ ມັນຈຶ່ງໃສ່ນ້ຳເຂົ້າຊອຍໄດ້. ເອົາເລີຍ ຕາມກິນແບບສະໄຕເຮົາເລີຍ. ເອົາພັນໃສ່ ພັນໃສ່. ໂອເຄ ພໍແລ້ວ. ອ້າຍແຫຼບໍ່ລອງເກາະ? ຕັກອັນນີ້ໃສ່. ຫອມໆ. ອ້າຍແຫຼວ່າເບຍລາວເທົ່ານັ້ນ. ເຂົ້າຊອຍ ຖົ່ວເລີຍ ຖົ່ວເນົ່າ. ຖົ່ວ ອັນນີ້ນະ ອັນ ຈະເອົາໝາກຖົ່ວເນົ່າໃສ່ບໍ່? ບໍ່ແມ່ນຕິ ໝາກເຂືອກັບຊີ້ນ. ບໍ່. ໂອ້ ມີໝາກຖົ່ວເດ້ຈ້າ. ມີໝາກຖົ່ວບໍ່? ແມ່ນ. ໝາກຖົ່ວເນົ່າ. ອໍ ອ້າຍແຫຼເຄີຍ ອ້າວ ຄືບໍ່ ເຮັດເຂົ້າຊອຍຢູ່ເຮືອນແລ້ວ ມີໝາກຖົ່ວເນົ່າໃສ່. ໂອ້ ໂອ້ ຂິວ. ອໍ ຕ້ອງເປັນອັນນັ້ນຫວາ ເຕົ້າຫູ້ເນົ່າຫວາ? ເຕົ້າຫູ້ເນົ່າ. ເປັນໃດກະ? ຍັງບໍ່ໄດ້ກິນ. ແຊບ ອັນແຫຼະ ຊຸມແດນ ກຸ້ງເຕັ້ນ ເຫຍື່ອປາ ອັນແຫຼະ. ແບບ ມັນເອົາໄປໃສ່ກໍໄດ້ແລ້ວ ແລ້ວປາ. ແມ່ນເນາະ. ດຽວນີ້ມັນແຮ່ງອຶດກຸ້ງ. ຄັນແບບນີ້ເຮົາເອົາໄປຂາຍຢູ່ພຸ້ນນີ້ ໂອ້ ເຂົາບໍ່ໃຫ້ຂາຍເດ້ເນາະ. ເຂົາຂາຍເປັນໂລ. ບໍ່ ຂາຍກິນແບບນີ້ໄດ໋ ກິນດິບແບບນີ້ ເຂົາບໍ່ ເຂົາກິນກັນເນາະ. ຄົນລາວ ເຮົາຊື້ ເຮົາໄປຊື້ມາກິນ. ອ້າວ ແມ່ນບໍ່? ຊື້ຢູ່ຮ້ານເບັດ. ອ້າວ ເຂົາຂາຍເຫຍື່ອເບັດ. ໂອ້ ໄປຊື້ຢູ່ຮ້ານເຂົາຂາຍເຫຍື່ອເບັດມາກິນ. ໂອ້ ໂອ້ຍ ຕະຫຼາດ ຢູ່ຕະຫຼາດກໍບໍ່ຂາຍ. ອໍ ມັນໄປຊື້ຢູ່ຮ້ານເຫຍື່ອເບັດ. ພາວໜຶ່ງນີ້ມັນແມ່ນ 40 ດອນ. ວ່າ ພາວໜຶ່ງນີ້ຈັກໂລ? ໂລໜຶ່ງ 2 ກິໂລ. 2 ກິໂລແມ່ນພາວໜຶ່ງ. ອໍ ນີ້ມັນຫອຍ. ອ້າວ ເຈົ້າກໍມັກກິນບໍ່ຕົວນີ້? ມັນກິນໄດ້ເບິດ. ແຕ່ອັນນີ້ຊິລອງບໍ່ນີ້? ບໍ່ລອງອັນນີ້ ມັນສົດດີວ່ະ. ເອົາ ຊິມແດນ ນີ້ ລອງມັນໂດດ ເອີຍ ມັນໂດດອອກ. ເອົາລອງ. ເອີຍ ອັນນີ້ເຄີຍກິນແລ້ວບໍ່? ເຄີຍກິນ. ອໍ ຢູ່ພຸ້ນເອື້ອຍກໍເຮັດກິນຫວາ? ຕົວນີ້ບໍ່ເຮັດກິນ ເພາະວ່າມັນຍາກ ໄປຊອກຊື້ຍາກ. ອໍ ກຸ້ງເຕັ້ນ ນ້ອງສັ່ງແບບ ໂອ້ຍ ຄັນໄປຊື້ແລ້ວມັນແພງ. ໂອ້ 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 ຕ້ອງອັດໄວ້ເດີ ມັນໂດດອອກ. ຊຸມແດນ. ໂອ້ ອັນແຫຼະ ກຸ້ງເຕັ້ນ. ໂອ້ ເຕັ້ນເຂົ້າກະເປົາອີກ. ກຸ້ງເຕັ້ນເນາະ. ແກ້ວ ຫຼັງຈາກກິນແລ້ວ ອ້າຍແຫຼກໍຊິກັບແລ້ວບັດນີ້. ລາວຊື້ຂົ້ວໝີ່ໄວ້ກິນມື້ແລງເນາະ ເພາະວ່າຢ້ານຫິວ ເຜື່ອຫິວ. ແລ້ວອັນນີ້ເປັນຫຍັງ? ແລ້ວອັນນີ້ຊື້ຫຍັງ? ຊື້ລອດຊ່ອງໃຫ້ອ້າຍແຫຼ. ໂອ້ ລາວມັກນ້ຳຫວານ. ເອົາແຕ່ອັນນີ້ຢ່າງດຽວບໍ່? ຢ່າງດຽວ. ລາວມັກນ້ຳຫວານອັນນີ້. ໂອ້ ອັນນີ້ເຂົ້າໜົມຄົກ ອັນນີ້ລູກຕານເນາະ ມີຫຼາຍເນາະ ນ້ຳຫວານ. ເທົ່າໃດແມ່? 30 ພັນ. 30 ພັນ. ແລ້ວອັນນີ້ ແລ້ວອັນນີ້ ຄືຢາກກິນໝາກນັດນ້ອຍໆຫັ້ນນະ. ໂອ້ ຢູ່ພຸ້ນມັນມີອັນ ໝາກນັດນ້ອຍໆບໍ່? ໝາກນັດຫວາ? ໝາກນັດໂຕນ້ອຍໆຫັ້ນນະ. ເດ້ພຸ້ນ ເດ້ເອື້ອຍ ເດ້ ໂຕນີ້ບໍ່? ເດ້ ໂຕນ້ອຍກໍມີນະ. ອ້າຍແຫຼນີ້ຕັ້ງແຕ່ມານີ້ຍົກຕະຫຼອດເລີຍເນາະ. ບໍ່ເມົາບໍ່? ຮະ? ບໍ່ເມົາບໍ່? ເມົາ. ອ້າວ ຄືເມົາ ຄືຄົນບໍ່ເມົາເລີຍ ປົກກະຕິ. ອັນນີ້ເຂົາເອີ້ນວ່າສາຍແຂງເດ້ນີ້ ເຫັນບໍ່? ມື້ວານນີ້ລາວກໍຈັກປ໋ອງວະ ຕອນກິນເຂົ້າເນາະ ສາມປ໋ອງ ແລ້ວກໍຕອນເມືອຊື້ອີກຈັກປ໋ອງວະ? ສາມປ໋ອງ ເປັນຫົກເນາະ. ແຕ່ວ່າມື້ນີ້ນີ້ສອງປ໋ອງ ສອງປ໋ອງ ແຕ່ວ່າສອງປ໋ອງໃຫຍ່ເນາະ ແຕ່ວ່າສາຍແຂງແມ່ນ. ຕອນນີ້ກຳລັງຊື້ໝາກນັດນ້ອຍ. ເອີ ນີ້ລາວຊິຊື້ໝາກນັດນ້ອຍໄປກິນ. ພາຍນາໂປບໍ່? ພາຍນາໂປ. ພາຍນາໂປມິນິ. ມິນິພາຍນາໂປ. ອ້າຍແຫຼະ ອ້າຍແຫຼະບໍ່ມັກທຸລຽນ. ເນາະ ຕອນນີ້ກຳລັງຊິກັບເນາະ ເຮົາຊິຍ່າງມາທາງນີ້ ມາເອີ້ນລົດເນາະ ເອີ້ນລົດແລ້ວກະກັບບາດນີ້. ຄົນຫຼາຍແຮງເນາະ ລົດກະຫຼາຍໆ. ໂອເຄເນາະ ຕອນນີ້ເຮົາມາຮອດ ອອກຈາກສີຫອມແລ້ວເນາະ ກັບມາບ່ອນພັກເອື້ອຍແອນນີ້. ເຂົາເຈົ້າຂີ່ແທັກຊີມາເນາະ ສ່ວນເຮົາຂີ່ລົດຈັກເຮົາມາເນາະ. ດຽວຈັ່ງໃດເຮົາມານີ້ລະ ຈັກໜ້ອຍເຮົາກໍຂີ່ລົດກັບໄປນາສ່ຽວເນາະ ໄປນອນຢູ່ເຮືອນ. ນີ້ບ່ອນລາວຢູ່ ປາດ ໂຄດສູງເລີຍ. ບ່ອນນີ້ຢູ່ແມ່ນເປັນອາພາດເມັນຂອງເອື້ອຍຕຸ້ຍເນາະ. ເອື້ອຍຕຸ້ຍນີ້ລາວຊື້ອາພາດເມັນໄວ້ຢູ່ນີ້ເນາະ ໃຜຢາກມາເຊົ່າກໍມາເຊົ່າໄດ້ເນາະຢູ່ນີ້ ລາຄາກັນເອງເນາະ ລາຄາກັນເອງ ແຕ່ວ່າຄົນຮູ້ຈັກກໍຊິແພງແດ່ເນາະ. ໂອເຄເນາະ ໄປ ດຽວຈັກໜ້ອຍເຮົາ ຢູ່ນີ້ກໍສະດວກເນາະ ເພາະວ່າຕື່ນມາກໍມີວຽງຈັນເຊັນເຕີຢູ່ຂ້າງນີ້ນີ້. ຢູ່ນີ້ມັນຕຶກວຽງຈັນເຊັນເຕີ ໂຮງໜັງ ບ່ອນອາຫານຫຍັງຄົບເບິດຢູ່ນີ້. ຕອນນີ້ກຳລັງອັນນີ້ເນາະ ແບ່ງອັນນີ້ກັນໄປ. ໄດ້ຫຍັງ? ເອົາ ກິນສອງຄົນນະ ໄປກິນນອກລະບຽງແຫຼະ ໄປກິນນອກລະບຽງເນາະ ເພາະວ່າໄອ້ແຫຼະ ລາວບໍ່ມັກກິນທຸລຽນ. ຈົບມື້ນີ້ເນາະ ສຳລັບການທ່ຽວ. ມື້ອື່ນເຮົາຊິໄປຮ້ອງເພງເນາະ ຄອນເສີດບຸນປີໃໝ່ມົ້ງ ຮ້ອງກັບໄອໂຊເນາະ. ດຽວໄປເບິ່ງນຳກັນວ່າມື້ອື່ນບັນຍາກາດຊິເປັນຈັ່ງໃດເນາະ. ບາຍບາຍ.